ເຄື່ອງອອນລາຍເນາະ ເຮົາເຄີຍກົດແຊ ແຕ່ເຮົາບໍ່ເຄີຍສັ່ງ ບໍ່ເຄີຍສັ່ງ ຍ້ອນອັນໝູ່ຄູ່ສັ່ງແລ້ວ ເຂົາມັກສະຫຼັບປ່ຽນເບີບາດດຽວບໍ່ໄດ້ ຫຼາຍຄົນຄືເຂົາບັກເລີດບັກເອີຍນະ. ເວລາອັນເຂົາຢາກຂາຍແລ້ວມັນ ເຂົາໂຄສະນາໃຫ້ ໂຄສະນາເວລາສັ່ງປຸບແລ້ວປິດປອມອັນເບີຕິກຕັອກໂຕນັ້ນ ໂຕສັ່ງເຄື່ອງ ອັນນັ້ນເຮົາຈະບໍ່ໄດ້ສັ່ງວ່າເຄື່ອງອອນລາຍ. ຖ້າເຮົາຈະເປັນສາຂາ ເຮົາກໍຕ້ອງໄປຈຳບ່ອນ ຈຳຜູ້ໂຄສະນາ ຈຳອັນບ່ອນໂຮງງານ ເຈົ້າຕ້ອງຕິດຕໍ່ວ່າໂຮງງານຂ້ອຍ ສະຖານທີ່ຢູ່ນັ້ນຢູ່ນີ້. ຄັນເປັນສາຂາ ສາຂາເຮົາເປັນສາຂາຂາຍຕໍ່ຫັ້ນນະ ຫຼືວ່າຊົ່ວເຮົາມີໂຊຊຽວ ແຕ່ວ່າຄັນເຮົາສັ່ງ ເຮົາບໍ່ໂອນເງິນໃຫ້ ເຮົາຈະເອົາເງິນຈຳໄວ້ຢູ່ໜ້າບ້ານໜ້າເຮືອນ ຄືອະນຸສິດ ບໍ່ ຮຸ່ງອະລຸນນະ. ເຮົາອາດຈະຈຳໄວ້ເຄິ່ງໜຶ່ງ ເຈົ້າເອົາເຄື່ອງເຈົ້າມາ ຮອດຫັ້ນຂ້ອຍແກະເບິ່ງ ຖືກຕາມເປົ້າໝາຍຂ້ອຍບໍ່? ຂ້ອຍຕ້ອງໃຫ້ອັນຜູ້ກຳກັບຢູ່ຮ້ານອະນຸສິດວ່າຮຸ່ງອະລຸນເບິ່ງກ່ອນ ຖ້າບໍ່ແມ່ນເຄື່ອງເຈົ້າຂ້ອຍຊິສົ່ງກັບ ບໍ່ສົ່ງ ຂ້ອຍບໍ່ສົ່ງກັບແລ້ວກໍແລ້ວ. ອັນນັ້ນເດ້ ພວກຂາຍອອນລາຍນີ້ອາດຈະ ຄົນຕົວະນີ້ກໍຫຼາຍ ຫຼາຍເດ້ ເຈົ້າຍັງລວຍແບບນີ້. ຂ້ອຍຈະບໍ່ມັກວ່າ ຂ້ອຍເຄີຍກົດແຊ ແຕ່ກົດແຊໄປບາງເທື່ອ ພວກເຈົ້າໄດ້ຂາຍດີ ມີຊື່ສຽງ ແຕ່ພວກເຈົ້າບໍ່ໄດ້ຕິດຕາມ ບໍ່ໄດ້ກົດແຊ. ອັນນັ້ນ ກົດໄລນີ້ມັນເລື່ອງທຳມະດາ ກົດໄລ ກົດແຊມັນອອກເປັນກຸ່ມ ເປັນໝູ່ຄູ່ຫຼາຍ ຄົນສັ່ງເອົາແທ້. ເຮົາຈຶ່ງບໍ່ລຳວ່າສັ່ງເຄື່ອງອອນລາຍ ຄັນຂ້ອຍສັ່ງ ຂ້ອຍວ່າ ຂ້ອຍສັ່ງ ຂ້ອຍຈະຈຳເງິນເຄິ່ງໜຶ່ງເດີ ຢູ່ອັນອະນຸສິດບໍ່ ສາຂາ ສົມມຸດວ່າເຮົາຢູ່ເມືອງຊອນ ເຈົ້າຕ້ອງສົ່ງສາຂາເມືອງຊອນ ເງິນຂ້ອຍຈຳເຄິ່ງໜຶ່ງ ແຕ່ເຈົ້າສົ່ງເຄື່ອງມາຮອດແລ້ວ ເຂົາໂທບອກມາ ເຮົາຕ້ອງແກະເບິ່ງ ແກະເບິ່ງຢູ່ຮ້ານນັ້ນ ທີ່ວ່າຮ້ານອະນຸສິດ ເຮົາກໍຈະແກະຢູ່ຮ້ານອະນຸສິດ ຮ້ານຮຸ່ງຈະເລີນ ເຮົາຈະແກະຢູ່ເບິ່ງຮ້ານຮຸ່ງຈະເລີນ ໃຫ້ເຂົາເບິ່ງກຳກັນວ່າເຄື່ອງມັນແມ່ນຕາມເຮົາສັ່ງບໍ່. ບັດສັ່ງໄອໂຟນຈັ່ງຊັ້ນ ໄປຖືກອັນຊຳຊຸງລຸ້ນ 2-3 ລ້ານຊື່ໆ ເຮົາກໍບໍ່ຖ້າສົ່ງ ແລ້ວພວກອັນຂົນສົ່ງດ່ວນຫັ້ນເບິ່ງນຳຫັ້ນນະ. ອັນນັ້ນພວກຂົນສົ່ງກໍຈະໄດ້ເງິນ ເພາະເຮົາຈຳເງິນໄວ້ກ່ອນ ຄັນເຮົາສັ່ງ ຄັນເຮົາຈະເປັນຕົວແທນຈຳໜ່າຍບໍ ເຮົາຕ້ອງໄປຈຳໂຮງງານ ເຈົ້າຕ້ອງຕິດຕໍ່ວ່າ ອ້າຍເຈົ້າຕ້ອງການເປັນຕົວແທນຂ້ອຍບໍ ເຈົ້າມາເບິ່ງແມ້ ເຄື່ອງ ຂ້ອຍຂາຍເຄື່ອງອອນລາຍບ່ອນນັ້ນບ່ອນນີ້ ສາຂາຂ້ອຍ ຈຸດໝາຍປາຍທາງຂ້ອຍ ສະຖານທີ່ຢູ່ຫັ້ນຢູ່ນີ້ ຂ້ອຍອາດຈະໄປແບບນັ້ນ ຂ້ອຍກໍບໍ່ໄດ້ໂອນເງິນໃຫ້ພວກເຈົ້າ ຂ້ອຍຕ້ອງໄປຈຳ.